ສະບາຍດີ, ນ້ອງຊື່ວ່າ ທ້າວ ສຸລຸງ ຄຳລາດອາສາ ເປັນນັກສຶກສາການແພດປີ 1. ມື້ນີ້ນ້ອງຈະມາສາທິດການສັກຢາເນາະ. ເຈັບຊື່ວ່າ ນົງລິດ ຄຳລາດອາສາ ອາຍຸ 40 ປີ ຢູ່ບ້ານຫຼັກເມືອງ ເມືອງປາກເຊ ແຂວງຈຳປາສັກ. ເຂົ້າມາໂຮງໝໍແມ່ນມາດ້ວຍອາການໄຂ້. ທ່ານໝໍໄດ້ສັ່ງໃຫ້ສັກຢາຫຼຸດໄຂ້. ໃຫ້ແກ່ຄົນເຈັບຢາປາຣາເຊຕາມໍ ປະມານ 2 ml. ສະບາຍດີ ສະບາຍດີອ້າຍ, ນ້ອງຊື່ວ່າ ທ້າວ ສຸລິວົງ ຄຳລາດອາສາ ເປັນນັກສຶກສາການແພດປີ 1. ມື້ນີ້ນ້ອງຈະມາ ທີ່ມາລົງໃນຂະແໜງນີ້. ພໍ່ຊື່ວ່າ ນົງວິລິດ ອາຍຸ 40 ປີ ຢູ່ບ້ານຫຼັກເມືອງ ເມືອງປາກເຊ ແຂວງຈຳປາສັກ. ມື້ນີ້ນ້ອງຈະໄດ້ຮັບນຳທີ່ໃສ່ຢາເດີ ຫຼຸດໄຂ້. ຫຼັງຈາກນັ້ນ ເຮົາຈະລ້າງມືຫ້າຂັ້ນຕອນ. ຫຼັງຈາກທີ່ລ້າງມື ເຮົາກຽມອຸປະກອນເລີຍເນາະ. ອຸປະກອນຂອງເຮົາ ຈະເບິ່ງວ່າຢາຕາມທາງທີ່ໝໍສັ່ງເນາະ ມັນຈະມີຢາພາຣາເຊຕາມໍເນາະ ມັນຈະມີຂອງແປັກເນາະ ຈະມີສະແລງສັກຢາ ຈະມີສະແລງດູດຢາ ຈະມີຖົງມື ຈະມີຫຼອດຈຸບຊິບ ມີຜ້າອັດປາກ. ຫຼັງຈາກນັ້ນເຮົາກໍຈະມາເອົາຂອງແປັກເນາະ. ເຊິ່ງເຮົາຈະນຳຕີສະແລງເນາະ. ເຮົາຈະລ້າງດ້ວຍຫຼອດຈຸບຊິບເນາະ. ຈະຢອດໄປໃຫ້ນ້ຳອອກກ່ອນ ລ້າງມືດ້ວຍຫຼອດຈຸບຊິບ. ຫຼັງຈາກນັ້ນເຮົາກໍໃສ່ຖົງມືເນາະ ເປັນຖົງມືສະອາດ. ຫຼັງຈາກນັ້ນເຮົາຈະເອົາສຳລີປຽກເຮັດບໍລິເວນຫຼອດຢາເນາະ. ຫຼັງຈາກນັ້ນເຮົາໂຕມີຈຸດຫັ້ນຈະເອົາໄວ້ດ້ານນອກເນາະ ເຮົາກໍຫັກ. ປ່ຽນແຄມ ເປັນແຄມສັກຢາ ຈະມີແຄມດູດ ແລະ ແຄມສັກ. ຈາກນັ້ນເຮົາກໍຈະດູດຢາເນາະ. ຢາທີ່ເຮົາຈະດູດນີ້ແມ່ນ 2 ml. ເຮົາຈະເຊັກຢາເນາະ ວ່າຖືກຕາມໝໍສັ່ງຫຼືບໍ່ ເປັນຫຼອດເລີຍເນາະ. ຈາກນັ້ນເຮົາຈະປ່ຽນແຄມເລີຍເນາະ. ຫຼັງຈາກນັ້ນເຮົາຈະ ຈະໄປເຂົ້າຫາຄົນເຈັບເລີຍເນາະ. ຫຼັງຈາກນັ້ນເຮົາກໍ ຂໍອະນຸຍາດ ຂໍອະນຸຍາດໃຫ້ຄົນເຈັບ. ຫຼັງຈາກນັ້ນ ຈັດສະພາບແວດລ້ອມເນາະ, ປິດພັດລົມ, ເປີດດອກໃຫ້ສະຫວ່າງ, ແລ້ວກໍຈັດທ່ານອນໃຫ້ຄົນເຈັບເນາະ. ໃສ່ຜ້າອັດປາກເນາະ. ເຮົາຈະມາເອົາອັງໂກນເຊັດເນາະ, ເຊັດໃຫ້ສະອາດເນາະ. ເຊັດໃຫ້ສະອາດ ໃຫ້ສຳລີ. ເຮົາຈະເຊັດເປັນກົ້ນຫອຍເນາະ. ຈະເອົາເບື້ອງທີ່ບໍ່ຖະໜັດ ໄລ່ອາກາດກ່ອນເນາະ. ແລ້ວເຮົາຈະແບ່ງເປັນສີ່ສ່ວນເນາະ, ເປັນສີ່ສ່ວນ ດ້ານເທິງຂອງກະດູກ ກະດູກອາລິອາກ ແລະ ກະດູກແສງ ຫາກະດູກແສງກົງ ຕາມຮອຍ ຕາມເສັ້ນກົ້ນຂອງຄົນ ຈາກກະດູກເສັ້ນກົບເນາະ ຫາກະດູກປົກຊີ້ນເນາະ. ຫຼັງຈາກນັ້ນເຮົາກໍຈະມາຈັບສຳລີແຫ້ງເລີຍເນາະ, ເຮົາກໍຈະເຄັ່ງໄວ້ເນາະ. ຫຼັງຈາກນັ້ນເຮົາຈະຕັ້ງເປັນມຸມ 60 ອົງສາຫາ 90 ເນາະ. ເວລາເຮົາສັກ ເຮົາຕ້ອງສັກໄວໆເນາະ. ເວລາເຮົາປ່ອຍຢາ ປ່ອຍຢາຊ້າໆ ດູດກ່ອນເນາະ ຢ້ານມັນຖືກເສັ້ນເລືອດເນາະ. ຊຶ່ງອັນນີ້ບໍ່ໄດ້ຖືກເນາະ ເຮົາຈະສັກເລີຍເນາະ. ເຮົາຈະປ່ອຍຢາຊ້າໆເນາະ. ຫຼັງຈາກນັ້ນ ເຮົາຈະດຶງໄວ້ເນາະ. ຈັບໄວ້ເດີພໍ່. ຫຼັງຈາກນັ້ນເຮົາຈະມາເອົາ ຈັດທ່າຄົນເຈັບໃຫ້ນອນຕາມສະບາຍເນາະ ແລ້ວກະບໍ່ໃຫ້ຕີງເບື້ອງທີ່ເຮົາສັກຢາເນາະ. ຕິດຕາມອາການຄົນເຈັບເນາະ 10 ນາທີຫາ 15 ນາທີເນາະ. ຫຼັງຈາກນັ້ນເຮົາກໍມ້ຽນອຸປະກອນກ່ອນເນາະ. ຫຼັງຈາກນັ້ນເຮົາກໍຈະໄປຖອດຖົງມືກ່ອນເນາະ. ຫຼັງຈາກນັ້ນເຮົາລ້າງມື ຫ້າຂັ້ນຕອນເນາະ. ຫຼັງຈາກທີ່ລ້າງມືແລ້ວ ກົດແມສເນາະ. ຫຼັງຈາກນັ້ນເຮົາຈະມາບັນທຶກ ເຮົາຈະບັນທຶກປະຫວັດຄົນເຈັບເລີຍເນາະ ວ່າເຮົາໄດ້ສັກຢາແລ້ວເນາະ. ສຳລັບນ້ອງສາທິດກໍມາພຽງເທົ່ານີ້ເນາະ. ຂໍຂອບໃຈ.